າວ ບ້ານໃຫຍ່ພັດທະນາງົວແດງ ສາມັກຄີການກໍ່ສ້າງເສັ້ນທາງຊອຍເບຕົງ ມູນຄ່າເກືອບ 250 ລ້ານກີບ. ໃນວັນທີ 6 ຫາວັນທີ 15 ມີນາ 2026 ນີ້, ພໍ່ແມ່ປະຊາຊົນບ້ານໃຫຍ່ພັດທະນາງົວແດງ ເມືອງຊະນະສົມບູນ ໄດ້ສ້າງຂະບວນການກໍ່ສ້າງເສັ້ນທາງເບຕົງ ສາມັກຄີທຳ ສາມັກຄີທານ ທາງຊອຍພາຍໃນບ້ານຢ່າງເປັນຂະບວນການຟົດຟື້ນ ເພື່ອຍົກລະດັບພື້ນຖານໂຄງລ່າງໃຫ້ມີຄວາມສະດວກສະບາຍກວ່າເກົ່າ. ການດຳເນີນການກໍ່ສ້າງໃນຄັ້ງນີ້ ແມ່ນໄດ້ຮັບການນຳພາຊີ້ນຳໂດຍພະອາຈານ ສົມສະໜິດ ແກ້ວບຸດດາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາເຂດສົງປາກຊ່ອນ ແລະ ທັງເປັນເຈົ້າອະທິການວັດສີລັດຕະນະລາມ ບ້ານໃຫຍ່ພັດທະນາງົວແດງ ພ້ອມດ້ວຍອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານທີ່ໄດ້ຮ່ວມແຮງຮ່ວມໃຈກັນຢ່າງພ້ອມພຽງ. ເສັ້ນທາງເບຕົງເສີມເຫຼັກດັ່ງກ່າວ ມີລາຍລະອຽດເຕັກນິກ ແລະ ມູນຄ່າການກໍ່ສ້າງດັ່ງນີ້: ຂະໜາດມີຄວາມຍາວທັງໝົດ 518 ແມັດ, ກວ້າງ 4 ແມັດ ແລະ ໜາ 15 ຊັງຕີແມັດ. ມູນຄ່າການກໍ່ສ້າງລວມທັງໝົດ 249,968,000 ກີບ. ແຫຼ່ງທຶນແມ່ນທຶນສົມທົບລະຫວ່າງງົບປະມານຂອງບ້ານ ແລະ ທຶນຂອງວັດສີລັດຕະນະລາມ ທີ່ໄດ້ມາຈາກການຮ່ວມບໍລິຈາກຂອງອອກຕົນຍາດໂຍມ ແລະ ພໍ່ແມ່ປະຊາຊົນຜູ້ມີຈິດໃຈສັດທາ. ການສຳເລັດການກໍ່ສ້າງເສັ້ນທາງເສັ້ນນີ້ ບໍ່ພຽງແຕ່ຊ່ວຍໃຫ້ການສັນຈອນໄປມາພາຍໃນບ້ານມີຄວາມສະດວກສະບາຍ ແລະ ປອດໄພເທົ່ານັ້ນ, ແຕ່ຍັງເປັນການສ້າງໃບໜ້າໃໝ່ໃຫ້ແກ່ບ້ານໃຫຍ່ພັດທະນາງົວແດງ ໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍດີຂຶ້ນ, ທັງເປັນການສະແດງໃຫ້ເຫັນເຖິງພະລັງຄວາມສາມັກຄີອັນແໜ້ນແຟ້ນລະຫວ່າງພະສົງ, ອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນ ໃນການຮ່ວມກັນພັດທະນາທ້ອງຖິ່ນຂອງຕົນໃຫ້ຈະເລີນຮຸ່ງເຮືອງ.